ວິທີການຊື້ຫຸ້ນ B20KT ແບບລະອຽດທີ່ສຸດ. ສ່ວນວິທີການຂາຍ ດຽວແອດຈະເຮັດແຍກເປັນ EP ຕໍ່ໄປ ແລະກໍເປັນ EP ທີ 3 ໃຫ້ເດີ້. ສ່ວນ EP ນີ້ຈະເປັນ EP ທີ 2 ກ່ຽວກັບ B20KT. ກ່ອນທີ່ຈະທຳການຊື້ຂາຍຫຸ້ນ ແອດຢາກໃຫ້ທຸກຄົນອ່ານເງື່ອນໄຂ ແລະທຳຄວາມເຂົ້າໃຈກ່ຽວກັບການຊື້ຂາຍຫຸ້ນໃຫ້ດີກ່ອນ, ກ່ອນທີ່ຈະມາທຳການຊື້ຂາຍຫຸ້ນ. ຖ້າຕ້ອງການຊື້ຂາຍແລ້ວ ແມ່ນຕ້ອງມີບັນຊີ B20KT ກ່ອນ ທີ່ຈະສາມາດຊື້ຂາຍຫຸ້ນຜ່ານທາງແອັບ B21 ໄດ້. ແຕ່ການຊື້ຂາຍຜ່ານແອັບ B21 ແມ່ນຈະມີຄ່າທຳນຽມໜ້ອຍໜຶ່ງ. ຂໍ້ມູນນີ້ແມ່ນຂໍ້ມູນອັບເດດໃນວັນທີ 12 ເດືອນ 10 ປີ 2025 ແມ່ນຄ່າທຳນຽມຢູ່ປະມານ 0.316% ຂອງການຊື້ ແລະ ຂາຍຫຸ້ນໃນ B20KT ແລະ ຍັງສາມາດຊື້ຜ່ານທາງເວັບໄຊຂອງ B20KT. ແຕ່ສຳລັບເວັບໄຊ B20KT ແມ່ນຕ້ອງໄດ້ສະໝັກຜ່ານທາງໜ່ວຍບໍລິການຂອງ B20KT ເທົ່ານັ້ນເດີ້. ສຳລັບວິທີການນຳໃຊ້ຜ່ານເວັບໄຊ ແອດຈະເຮັດວິທີສອນໃນ EP ຕໍ່ໄປ. ສຳລັບວິທີການຊື້ຫຸ້ນ ແອດຈະມາອະທິບາຍ ແລະ ແນະນຳໃຫ້ເຂົ້າໃຈແບບລະອຽດທີ່ສຸດກັນເລີຍ. ກ່ອນອື່ນທຳການເຂົ້າສູ່ລະບົບ B21 ກ່ອນ ແລ້ວກົດເຂົ້າທີ່ຊື້ຂາຍຫຸ້ນບ່ອນນີ້. ຫຼັງຈາກນັ້ນທຳການເຂົ້າສູ່ລະບົບໂດຍການກົດໃສ່ທີ່ບັນຊີ ແລ້ວໃສ່ເລກບັນຊີ ແລະ ລະຫັດຜ່ານ. ສຳລັບເລກບັນຊີ User ແລະ ລະຫັດຜ່ານແມ່ນເອົາມາຈາກອີເມວທີ່ທຳການລົງທະບຽນໃນ EP ທີ 1. ຖ້າຫາກວ່າໃຜທີ່ຍັງບໍ່ທັນໄດ້ລົງທະບຽນ ກໍສາມາດກັບໄປເບິ່ງ EP ເກົ່າ ແລະ ກໍທຳການລົງທະບຽນກ່ອນ. ແລະ ສຳລັບການທີ່ຈະຊື້ຫຸ້ນ ແມ່ນຫຼັງຈາກທີ່ມີບັນຊີແລ້ວ ທຸກຄົນຕ້ອງໄດ້ຝາກເງິນເຂົ້າບັນຊີ B20KT ກ່ອນ ໂດຍການກົດໃສ່ທີ່ຝາກ ແລ້ວໃຫ້ໃສ່ຈຳນວນທີ່ຕ້ອງການຝາກເງິນເຂົ້າ B20KT. ຫຼັງຈາກນັ້ນກໍໃຫ້ຕອບສາມຄຳຖາມລັບໃຫ້ຮຽບຮ້ອຍ. ຫຼັງຈາກໃສ່ສາມຄຳຖາມລັບຮຽບຮ້ອຍແລ້ວ ກົດທີ່ຢືນຢັນໄດ້ເລີຍ. ຫຼັງຈາກນັ້ນກໍຈະເຫັນຍອດເຂົ້າລະບົບ ຫຼືວ່າຍອດເຂົ້າບັນຊີ B20KT ຮຽບຮ້ອຍແລ້ວ. ນັ້ນໝາຍຄວາມວ່າສາມາດຊື້ຫຸ້ນຜ່ານລະບົບໄດ້ແລ້ວ. ກ່ອນທີ່ຈະໄປຊື້ຫຸ້ນ ດຽວແອດຈະມາແນະນຳບ່ອນໜ້າຕານີ້ກ່ອນ. ບ່ອນແທັບເມນູປະຫວັດ ໝາຍເຖິງປະຫວັດການເຕີມການຖອນ ຈະສະແດງຢູ່ບ່ອນນີ້ທັງໝົດເລີຍ. ສຳລັບແທັບເມນູຕະຫຼາດຫຼັກຊັບ ແມ່ນສະແດງແບບພາບລວມຂອງບໍລິສັດມະຫາຊົນ, ສະແດງກຣາຟໂດຍລວມ, ລາຄາຫຸ້ນ ແລະ ດັດຊະນີຂອງການຊື້ຂາຍຫຸ້ນຂອງບໍລິສັດມະຫາຊົນ. ແລ້ວເລື່ອນລົງລຸ່ມ, ເລື່ອນລົງລຸ່ມ ແມ່ນຈະສະແດງລາຍການບໍລິສັດມະຫາຊົນ ພ້ອມສະແດງລາຄາ, ລາຍລະອຽດ ແລະ ປະລິມານການຊື້ຂາຍຫຸ້ນ. ຖ້າຫາກວ່າເຫັນຣີມາກແບບນີ້ ໝາຍຄວາມວ່າ ຢຸດການຊື້ຂາຍຫຸ້ນຊົ່ວຄາວ. ຖ້າຫາກວ່າຕ້ອງການຊື້ຫຸ້ນ ສາມາດກົດໃສ່ໂລໂກ້ ຫຼືວ່າບໍລິສັດທີ່ຕ້ອງການຊື້ໄດ້ເລີຍ ຫຼື ສາມາດກົດມາທີ່ແທັບເມນູຊື້ຂາຍຫຸ້ນບ່ອນນີ້ ແລ້ວຫຼັງຈາກນັ້ນກໍໃຫ້ເລືອກບໍລິສັດມະຫາຊົນທີ່ຕ້ອງການຊື້ຢູ່ບ່ອນນີ້. ໃນນີ້ແອດຈະຊື້ຫຸ້ນຂອງທະນາຄານການຄ້າ, ແອດກໍຈະເລືອກຂອງທະນາຄານການຄ້າ. ໃນການຊື້ຫຸ້ນແມ່ນຫຼັກໆ ທຸກຄົນຕ້ອງທຳຄວາມເຂົ້າໃຈກ່ອນວ່າ ເວລາໃນການຊື້ຂາຍຫຸ້ນແມ່ນສາມາດຊື້ໄດ້ໃນເວລາ 10 ໂມງ ຫາ 15 ໂມງ ຫຼືວ່າ 3 ໂມງແລງເທົ່ານັ້ນ. ແລະ ເມນູຫຼັກໆທີ່ທຸກຄົນຕ້ອງທຳຄວາມເຂົ້າໃຈແມ່ນແທັບເມນູບ່ອນນີ້ກ່ອນ. ລາຄາເປີດໝາຍເຖິງລາຄາເປີດໃນລະບົບການຊື້ຂາຍ. ລາຄາປັດຈຸບັນແມ່ນລາຄາຫຸ້ນທີ່ຜູ້ຖືຫຸ້ນຂາຍອອກໃນລາຄາທີ່ຕ່ຳສຸດ ຖ້າຫາກວ່າທຽບກັບຜູ້ຖືຫຸ້ນລາຍອື່ນ. ລາຄາກຳນົດແມ່ນລາຄາທີ່ສາມາດກຳນົດເອງໄດ້ວ່າຈະຊື້ເທົ່າໃດ ຂາຍເທົ່າໃດ, ແຕ່ຕ້ອງຢູ່ໃນເກນລາຄາທີ່ຕາມລາຄາທີ່ກຳນົດ, ບໍ່ສາມາດໃສ່ເກີນ ຫຼືວ່າໃສ່ຫຼຸດນີ້ໄດ້. ສູງຕ່ຳແມ່ນລາຄາຊື້ຂາຍຫຸ້ນທີ່ສາມາດຊື້ໄດ້ຈິງ ໃນລາຄາຕ່ຳສຸດ ແລະ ລາຄາສູງສຸດ. ສ່ວນປະລິມານຊື້ຂາຍແມ່ນປະລິມານທີ່ມີຜູ້ຊື້ ແລະ ຜູ້ຂາຍຍອມຮັບລາຄາຊື້ຂາຍຕົງກັນ, ລະບົບຈຶ່ງຈະຄິດໄລ່ຂຶ້ນມາ. ໃນການຊື້ຂາຍ, ສິ່ງທີ່ເຮົາຕ້ອງໄດ້ໂຟກັສແມ່ນຕາຕະລາງຂອງການຂາຍ ແລະ ປະລິມານຂອງການຂາຍຢູ່ບ່ອນນີ້, ເນື່ອງຈາກວ່າເຮົາຕ້ອງການຊື້ ແລະ ຈຳເປັນຕ້ອງເບິ່ງທີ່ຄົນຕ້ອງການຂາຍ. ໃນຕົວຢ່າງນີ້, ລາຄາທີ່ມີຄົນຕ້ອງການຂາຍລາຄາຕ່ຳສຸດຢູ່ 1890 ກີບ ແລະ ພ້ອມຈຳນວນທີ່ຕ້ອງການຂາຍ. ຖ້າຫາກວ່າແອດຊື້ລາຄາທີ່ຕ່ຳ, ແນ່ນອນວ່າຈະບໍ່ສາມາດຊື້ໄດ້ທັນທີ. ດຽວແອດຈະເຮັດຕົວຢ່າງໃຫ້ເບິ່ງກັນເລີຍ. ແອດຈະທົດລອງຊື້ໃນລາຄາທີ່ກຳນົດເອງ, ໂດຍກຳນົດຕ່ຳສຸດແມ່ນຢູ່ 1710 ກີບ ຕໍ່ຫຸ້ນ. ຈຳນວນຫຸ້ນແມ່ນ 100 ຫຸ້ນ. ສຳລັບ 100 ນີ້ແມ່ນຈຳນວນຂັ້ນຕ່ຳໃນການຊື້ຕໍ່ຄັ້ງ. ຈະບໍ່ສາມາດຊື້ຕ່ຳກວ່າ 100 ໄດ້. ສຳລັບຕາມຕະຫຼາດທີ່ກຳນົດເອງ ແອດຈະບໍ່ຕິດເລືອກ ເພາະວ່າແອດຈະກຳນົດລາຄາເອງ. ລະບົບຈະຄິດໄລ່ໃຫ້ອອໂຕ້ຢູ່ດ້ານລຸ່ມບ່ອນນີ້ ພ້ອມກັບບວກຄ່າທຳນຽມໃນການຊື້ປະມານ 0.316% ແລ້ວກົດຢືນຢັນຊື້ໄດ້ເລີຍ. ລະບົບຈະແຈ້ງເຕືອນວ່າສຳເລັດ, ນັ້ນໝາຍຄວາມວ່າບໍ່ທັນໄດ້ສຳເລັດການຊື້ເທື່ອ. ຈະສັງເກດເຫັນການແຈ້ງເຕືອນຂຶ້ນມາບ່ອນທີ່ການສັ່ງຊື້, ກົດໄປທີ່ການສັ່ງຊື້ໄດ້ເລີຍ. ຈະສັງເກດເຫັນບໍ່ວ່າລໍຖ້າຈັບຄູ່, ອັນນີ້ໝາຍຄວາມວ່າຖືກຕັດເງິນເປັນທີ່ຮຽບຮ້ອຍແລ້ວ, ພຽງແຕ່ວ່າລໍຖ້າຫຸ້ນລົງຕາມລາຄາທີ່ເຮົາຕ້ອງການຊື້. ຖ້າຫຸ້ນບໍ່ລົງກໍຈະບໍ່ໄດ້ຊື້ຫຸ້ນຈັກເທື່ອ. ສາເຫດເປັນເພາະລາຄາທີ່ຕ້ອງການຊື້ແມ່ນຢູ່ 1710 ກີບ, ສ່ວນລາຄາທີ່ວ່າມີຄົນຕ້ອງການຂາຍຢູ່ 1890 ມັນບໍ່ຕົງກັນ, ລະບົບຈະບໍ່ສາມາດຊື້ຂາຍໃຫ້ໄດ້. ແອດຈະອະທິບາຍໃຫ້ເຂົ້າໃຈງ່າຍຂຶ້ນໜ້ອຍໜຶ່ງ. ໃນຕົວຢ່າງນີ້ ແອດຕ້ອງການຊື້ແຕງໂມຢູ່ 1 ກິໂລ ໃນລາຄາຢູ່ 1710 ກີບ, ແຕ່ວ່າມີຄົນຂາຍຫຼາຍບ່ອນຫຼາຍສະຖານທີ່, ແຕງໂມກໍມີຂາຍຢູ່ແລ້ວ, ແຕ່ວ່າແມ່ຄ້າຕ້ອງການຂາຍແຕງໂມນັ້ນໃນລາຄາຢູ່ກິໂລລະ 1890 ກີບ. ແອດຢາກກິນກໍຈະບໍ່ໄດ້ກິນຈັກເທື່ອ. ແອດຕ້ອງໄດ້ລໍຖ້າລາຄາແຕງໂມລົງໃນລາຄາທີ່ແອດຕ້ອງການຊື້. ຖ້າບໍ່ດັ່ງນັ້ນ ແອດຕ້ອງໄດ້ຊອກເງິນມາເພີ່ມອີກໃຫ້ຕາມລາຄາທີ່ມີຄົນຕ້ອງການຂາຍ, ແອດຈຶ່ງຈະໄດ້ກິນແຕງໂມນັ້ນ. ການຊື້ຫຸ້ນກໍຈະເປັນຄ້າຍໆແບບນີ້. ລາຄາທີ່ຕ້ອງການຊື້ມັນບໍ່ເທົ່າກັບລາຄາທີ່ຕ້ອງການຂາຍ, ກໍໝາຍຄວາມວ່າຈະບໍ່ສາມາດຊື້ຂາຍກັນໄດ້. ຖ້າຕ້ອງການຍົກເລີກ ສາມາດຍົກເລີກໄດ້ເລີຍ ໂດຍການກົດໃສ່ລາຍການທີ່ຕ້ອງການຍົກເລີກ ແລ້ວກົດຍົກເລີກໄດ້ ແລະ ກົດທີ່ແມ່ນ ເງິນກໍຈະເຂົ້າບັນຊີ BCLKT ອັດຕະໂນມັດ. ຕໍ່ໄປແອດຈະທົດລອງການຊື້ຂາຍຫຸ້ນທີ່ສາມາດຊື້ໄດ້ຈິງໃຫ້ເບິ່ງ ໂດຍການກົດເລືອກທີ່ເມນູຊື້ ແລ້ວໃສ່ລາຄາທີ່ມີຄົນຕ້ອງການຂາຍ ລາຄາຢູ່ 1890 ກີບ, ສັ່ງຊື້ຈຳນວນຢູ່ 100 ຫຸ້ນ ແລ້ວກົດຢືນຢັນການຊື້. ລະບົບກໍຈະແຈ້ງເຕືອນວ່າສຳເລັດ. ຖ້າເຂົ້າໄປກວດເບິ່ງລາຍການສັ່ງ ກໍຈະມີລາຍການສຳເລັດແບບນີ້ຂຶ້ນມາ, ຈະບໍ່ສາມາດຍົກເລີກໄດ້ ເພາະຊື້ຫຸ້ນຮຽບຮ້ອຍແລ້ວ. ຄວາມໝາຍວ່າຕອນນີ້ເຮົາມີຫຸ້ນໃນທະນາຄານການຄ້າ ເປັນທີ່ຮຽບຮ້ອຍແລ້ວຢູ່ 100 ຫຸ້ນ. ຖ້າຫາກວ່າກົດເບິ່ງກໍຈະສະແດງລາຍການຊື້ຂາຍ ແລະ ລາຄາຊື້ຂາຍຫຸ້ນນັ້ນ. ຖ້າຫາກວ່າກົດໄປເບິ່ງແທັບເມນູບັນຊີບາດນີ້ ລະບົບກໍຈະຕັດເງິນອອກ ພ້ອມສະແດງຕົ້ນທຶນ, ລາຄາລວມ ແລະ ຂາດທຶນ. ລະບົບກໍຈະແຈ້ງໃຫ້ຮູ້ເລີຍ. ເລື່ອນລົງລຸ່ມ, ເລື່ອນລົງລຸ່ມກໍຈະມີລາຍການທີ່ຖືຄອງຫຸ້ນ. ຕົກປີມາກໍຈະໄດ້ເງິນປັນຜົນເຂົ້າທະນາຄານ, ສາມາດເອົາຫຸ້ນນີ້ໄປຂາຍເພື່ອກິນກຳໄລໄດ້. ຖ້າຫາກວ່າລາຄາຫຸ້ນມີການເພີ່ມມູນຄ່າຂຶ້ນ ກໍສາມາດຂາຍກິນກຳໄລໄດ້. ສຳລັບວິທີການຂາຍ ດຽວແອດຈະເຮັດໃນ EP ຕໍ່ໄປເດີ້. ສຳລັບວິທີການຊື້ຫຸ້ນກໍຈະມີປະມານນີ້.